ສະບາຍດີ, ອ່ານຂ່າວໂດຍຊ່ອງອຸ້ງອຸ້ງ Channel. ແຈ້ງຫຼີກລ່ຽງການສັນຈອນຊົ່ວຄາວ ຢູ່ຖະໜົນໄກສອນ ພົມວິຫານ ປະຕູໄຊ ຫໍປະຊຸມແຫ່ງຊາດ ວັນທີ 5 ຫາ 7 ກັນຍາ 2025. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງບັນດາທ່ານຜູ້ນຳໃຊ້ລົດໃຊ້ຖະໜົນໃນທົ່ວນະຄອນຫຼວງວຽງຈັນຮັບຊາບວ່າ ໃນລະຫວ່າງວັນທີ 5 ຫາ 7 ກັນຍາ 2025 ຈະໄດ້ມີການຈັດງານເທດສະການຄ້າລາວ ຢູ່ທີ່ຫໍປະຊຸມແຫ່ງຊາດ, ເຊິ່ງເປັນການຈັດງານລະດັບຊາດປະຈຳປີ ທີ່ເຕົ້າໂຮມທຸກພາກສ່ວນໃນຂະແໜງການຄ້າຄຳ ແລະ ປິ່ນອ້ອມ ເພື່ອຊຸກຍູ້ສົ່ງເສີມໃຫ້ຂະແໜງການອຸດສາຫະກຳຄຳລາວເຕີບໃຫຍ່ຂະຫຍາຍຕົວ. ສະນັ້ນ, ເພື່ອອຳນວຍຄວາມສະດວກໃຫ້ແກ່ການສັນຈອນ ແລະ ຮັບປະກັນຄວາມປອດໄພໃນການຈັດງານເທດສະການດັ່ງກ່າວ, ຈຶ່ງຂໍຮຽກຮ້ອງມາຍັງຜູ້ນຳໃຊ້ລົດໃຊ້ຖະໜົນໃນທົ່ວນະຄອນຫຼວງວຽງຈັນ, ຖ້າບໍ່ຈຳເປັນ ແມ່ນໃຫ້ຫຼີກລ່ຽງການສັນຈອນຢູ່ຖະໜົນໄກສອນ ພົມວິຫານ ເລີ່ມແຕ່ປະຕູໄຊຫາຫໍປະຊຸມແຫ່ງຊາດ ໃນຊ່ວງໄລຍະວັນຈັດງານເທດສະການດັ່ງກ່າວ ຫຼື ສາມາດນຳໃຊ້ເສັ້ນທາງເວັ້ນດັ່ງນີ້: ໜຶ່ງ, ຜູ້ນຳໃຊ້ລົດໃຊ້ຖະໜົນຢູ່ເຂດເມືອງສີສັດຕະນາກ ແລະ ເມືອງໄຊເສດຖາ ທີ່ມີຈຸດປະສົງໄປດົງໂດກ ຫຼື ສະຖານທີ່ທີ່ຈຳເປັນຕ້ອງໃຊ້ເສັ້ນທາງໄກສອນ ພົມວິຫານ ແມ່ນສາມາດໄປນຳໃຊ້ເສັ້ນທາງຫົວຂົວ ໄປຫາຕະຫຼາດໜອງໜ້ຽງ ອອກໃສ່ເສັ້ນທາງຄູ່ຂະໜານກັບຖະໜົນໄກສອນ ພົມວິຫານ ອອກໃສ່ຖະໜົນ 450 ປີ ແລະ ອອກໃສ່ດົງໂດກ. ສອງ, ຜູ້ນຳໃຊ້ລົດໃຊ້ຖະໜົນຢູ່ເຂດເມືອງຈັນທະບູລີ ແລະ ເມືອງສີໂຄດຕະບອງ ແມ່ນສາມາດໄປນຳໃຊ້ຖະໜົນ 13 ເໜືອ, ຖະໜົນໂພນຕ້ອງ ແລະ ຖະໜົນເຈົ້າອະນຸວົງ ເຊິ່ງເປັນເສັ້ນທາງຫ້ວຍຫົງ ອອກໃສ່ຕານມີໄຊຫາດົງໂດກ.